ບໍລິສັດໃດກໍຕາມເນາະ ທີ່ຈະເຂົ້າລະບົບໃບເກັບເງິນອາກອນຄ່າເພີ່ມ ຫຼື e-Tax ໂຕໃໝ່ນີ້ ຈະມີການປັບປຸງບາງດ້ານເນາະ. ຊັ້ນມາເບິ່ງນຳກັນວ່າມີໂຕໃດແດ່. ອັນທີໜຶ່ງເລີຍເນາະ ໃນລະບົບປະກາຍທິບຂອງເຮົາຈະມີການປັບປຸງ ກໍຄືຕາມແນວທາງໃໝ່ ກໍຄືເລື່ອງຫຍັງ? ນີ້ກໍຄືເລື່ອງຂອງໃບເລກທີເນາະ. ເລກທີນີ້ຈະປະກອບມີ ຈາກເດີມນີ້ເປັນເລກທີປົກກະຕິ ປັດຈຸບັນນີ້ຈະປະກາຍເປັນເລກທີທີ່ມີ 30 ຕົວເລກເນາະ ແລ້ວກໍພ້ອມດ້ວຍບາໂຄດເນາະ. ບາໂຄດ ເຊິ່ງວ່າເຮົາສາມາດສະແກນບາໂຄດນີ້ໄດ້ ແລ້ວກໍເຊື່ອມຕໍ່ກັບລະບົບ e-Tax ເລີຍເນາະ ປັດຈຸບັນນີ້ເນາະ. ແລ້ວກໍສາມາດເຂົ້າກວດເບິ່ງໃນລະບົບ TaxDIS ກໍຈະເຫັນຢູ່ໃນລະບົບ TaxDIS ເຊັ່ນກັນ. ອັນນີ້ແມ່ນຈຸດປ່ຽນແປງທີໜຶ່ງເນາະ. ອັນຕໍ່ມາບາດນີ້ ເວລາເຮົາຍົກເລີກເນາະ ເວລາເຮົາຍົກເລີກລະບົບໃບເກັບເງິນນະ ເຊິ່ງຜ່ານມາເຮົາສາມາດຍົກເລີກຜ່ານລະບົບໃບເກັບເງິນໄດ້ເລີຍນະ ແຕ່ປັດຈຸບັນນີ້ມີການປັບປຸງໃໝ່ ຄືໂຕທີ່ເພີ່ມເຂົ້າມາກໍແມ່ນຫຍັງ? ເອີ້ນວ່າໃບຫຼຸດໜີ້ ຫຼື Credit Note ເນາະ. ໃບຫຼຸດໜີ້ ຫຼື Credit Note ແມ່ນຈະມາເປັນເອກະສານທີ່ປະກອບ ເພື່ອວ່າເຮົາຊິທຳການຫຼຸດ ຫຼືວ່າຍົກເລີກໃບເກັບເງິນ. ເຊິ່ງການຍົກເລີກໃບເກັບເງິນໃນໂຕໃໝ່ນີ້ນີ້ ໝາຍຄວາມວ່າບໍ່ສາມາດຍົກເລີກບາງສ່ວນ ຫຼື ແກ້ໄຂເປັນບາງສ່ວນໄດ້ເນາະ ກໍຕ້ອງແມ່ນຍົກເລີກໝົດບິນເລີຍ ແລ້ວຈຶ່ງອອກໃໝ່ເນາະ. ເຊິ່ງວ່າຄວາມແຕກຕ່າງທີ່ເພີ່ມເຂົ້າມາຂອງເອກະສານໃບຫຼຸດໜີ້ກໍຄືຫຍັງນີ້? ມັນຈະມີການ reference ເນາະ ຄືໃບເກັບເງິນເລກທີເນາະ ເລກທີໂຕໃໝ່ຂອງໃບຫຼຸດໜີ້ ແລ້ວກະມີເລກທີຂອງສະບັບຕົ້ນ. ສະນັ້ນເວລາເຮົາສ້າງໃບຫຼຸດໜີ້ຂຶ້ນ ມັນຈະທຳການລົບເນາະ ທັງເບື້ອງຜູ້ຊື້ ແລະ ເບື້ອງຜູ້ຂາຍໃຫ້ເຫັນນຳກັນ ເຊິ່ງວ່າເປັນຂໍ້ດີເນາະ ເວລາເຮົາກວດກາໄດ້ວ່າມີການຫຼຸດໜີ້ແລ້ວ. ແຕ່ວ່າຂໍ້ຈຳກັດເນາະ ຂອງມັນກໍຄືສາມາດເຮັດໃບຫຼຸດໜີ້ ຫຼື Credit Note ໄດ້ ແມ່ນບໍ່ໃຫ້ກາຍວັນທີ 20 ຂອງເດືອນຖັດໄປເທົ່ານັ້ນເນາະ. ຖ້າໝາຍຄວາມວ່າສາມາດປັບປຸງ ແລະ ແກ້ໄຂກ່ອນມີການແຈ້ງມອບອາກອນປະຈຳເດືອນເນາະ ມູນຄ່າເພີ່ມ. ແຕ່ຖ້າວ່າກາຍວັນທີ 20 ໄປແລ້ວ ແມ່ນບໍ່ສາມາດຈະສ້າງໃບຫຼຸດໜີ້ ຫຼື ຍົກເລີກລາຍການທີ່ໃບເກັບເງິນທີ່ຜິດພາດນັ້ນໄດ້ເນາະ ຕ້ອງມາໄປເຮັດລາຍການອື່ນ. ສະນັ້ນມາເບິ່ງວິທີການເນາະ ວິທີການໃນການອອກໃບເກັບເງິນ ແລ້ວກະການຍົກເລີກເນາະ. ກ່ອນອື່ນໃນລະບົບປະກາຍທິບຂອງເຮົານີ້ເປັນໂປຣແກຣມທົດລອງເນາະ ເຮົາຈະເຂົ້າໂຕນີ້ ບັດຜ່ານບັນຊີ ໃນເຂົ້າບັດຜ່ານບັນຊີແລ້ວຈະເຂົ້າມາໂມດູນເນາະ ຫຼືວ່າຟັງຊັນໃບເກັບເງິນ. ກົດເຂົ້າມາເນາະ ຟັງຊັນໃບເກັບເງິນແລ້ວ ກໍຈະມີປຸ່ມສ້າງເນາະ ປຸ່ມສ້າງໃບເກັບເງິນ. ກົດປຸ່ມສ້າງໃບເກັບເງິນເຂົ້າມາ ສິ່ງທີ່ເຮົາຕ້ອງໄດ້ປະກອບຂໍ້ມູນຄືຫຍັງ? ໜຶ່ງນີ້ແມ່ນເລກທີເນາະ ເລກທີໃບຢັ້ງຢືນນີ້. ຖ້າສົມມຸດວ່າເລກທີໃບຢັ້ງຢືນ ກໍໝາຍເຖິງຈະເປັນເລກທີສັ່ງຊື້ ເລກທີ SO ຫຼືວ່າເລກທີສະເໜີເຂົາຄັດຊື້ຕ່າງໆເນາະ. ສະນັ້ນຕ້ອງປະກອບມີເລກທີເນາະ. ສົມມຸດວ່າເປັນເລກທີ PO ຫຼື SO ໄດ້ໜຶ່ງ ສົມມຸດວ່າ SO 00001 ເນາະ ສົ່ງມາ. ລູກຄ້ານີ້ແມ່ນໃຜ? ລູກຄ້າກໍເລືອກລູກຄ້າເນາະ. ສົມມຸດວ່າລູກຄ້າແມ່ນລູກຄ້າ ກ ກໍຕິກເອົາ. ແລ້ວກໍສະກຸນເງິນນີ້ເປັນກີບເນາະ. ອັນນີ້ເລກທີ ເລກທີໃບຢັ້ງຢືນ ເລກທີຂອງ SO ນີ້ ຫຼືວ່າ PO ເນາະ ທີ່ສົ່ງມາຫັ້ນ. ສ່ວນມື້ຜ່ານບັນຊີກໍມື້ສົ່ງເຄື່ອງເນາະ ອອກ ຫຼືວ່າມື້ທີ່ເຮົາອອກ ກໍແມ່ນເດືອນໂຕນີ້ເນາະ. ສ່ວນກຳນົດຊຳລະກໍແມ່ນສາມາດໃຊ້ໄດ້ເພື່ອເປັນການຕິດຕາມເລື່ອງການເຮັດ ຕິດຕາມການເກັບເງິນເນາະ ເກັບເງິນ. ຕໍ່ມາກໍແມ່ນຮູບການຊຳລະ ຈະເປັນເງິນສົດກັບເງິນໂອນ ອັນນີ້ແລ້ວແຕ່ເນາະວ່າຊິໃຊ້ເປັນເງິນສົດຫຼືເງິນໂອນ. ແລ້ວກະຕໍ່ມາກໍເລື່ອງປະເພດອາກອນ ອາກອນນີ້ຈະມີແບບອາກອນລາຄາທີ່ລວມອາກອນເນາະ ແລ້ວກະອາກອນທ້າຍບິນເນາະ ແລ້ວກະອັດຕາສູນ ແລ້ວກະຍົກເວັ້ນ. ອັນນີ້ໝາຍຄວາມວ່າເຮົາກໍເລືອກປະເພດອາກອນທີ່ຕ້ອງການ. ສົມມຸດອາກອນທ້າຍບິນກໍຄືໄລ່ອາກອນຕາມຫຼັງເນາະ. ເອົາ ສົມມຸດເຮົາເລືອກລາຍການໄດ້ແລ້ວ ເຮົາກໍມາເລືອກລາຍການສິນຄ້າ. ຖ້າສົມມຸດວ່າລາຍການສິນຄ້າທີ່ຖືກສ້າງໄວ້ກ່ອນໜ້ານັ້ນແລ້ວເນາະ ເຮົາມີລາຍການຈັ່ງຊີ້ແລ້ວນະ ເຮົາສາມາດພິມລາຍການສິນຄ້າທີ່ຕ້ອງການໄດ້ເລີຍ ແລ້ວມັນຈະດຶງລາຄາຫຍັງຕ່າງໆມາໃຫ້. ແຕ່ຖ້າວ່າເຮົາບໍ່ໄດ້ສ້າງລາຍການໄວ້ກ່ອນເນາະ ເຮົາກໍມາພິມລາຍການຢູ່ນີ້ ຕົວຢ່າງວ່າ ທົດລອງຄ່າສິນຄ້າເນາະ ຄ່າສິນຄ້າ ທົດລອງອອກບິນ ຕົວຢ່າງເນາະ ມູນຄ່າເທົ່າໃດ? ສົມມຸດມູນຄ່າຢູ່ 1 ລ້ານກີບນີ້ເນາະ ໝາຍຄວາມວ່າລາຄາຕາມອາກອນເນາະ ອາກອນທ້າຍບິນກໍຄື 1 ລ້ານ ຍັງບໍ່ລວມອາກອນ ແລ້ວຈະມາບວກອາກອນທາງລຸ່ມ ມັນກໍຈະ 1,100,000 ນີ້ຖືວ່າເປັນລາຍການຂໍ້ມູນທີ່ເຮົາຕ້ອງປະກອບ. ສະນັ້ນເວລາເຮົາບັນທຶກກວດກາແລ້ວ ຄວາມຖືກຕ້ອງແລ້ວ ເຮົາກໍທຳການບັນທຶກ ມັນຈະມີ pop up ຂຶ້ນມາວ່າບັນທຶກສຳເລັດ. ບັນທຶກສຳເລັດແລ້ວແຫຼະ ເຮົາກໍມາກວດຄືນອີກບາດໜຶ່ງເນາະ ເພື່ອວ່າຖ້າບາງບໍລິສັດກໍມີຂັ້ນກວດກາອີກເດ້ ແລ້ວຈຶ່ງອະນຸມັດເນາະລາຍການ. ສະນັ້ນໃນການບັນທຶກນີ້ ຂໍ້ມູນຈະຍັງບໍ່ຖືກສົ່ງໄປລະບົບ TaxDIS ເທື່ອເນາະ e-Tax ເທື່ອ. ສະນັ້ນເຮົາຕ້ອງມາກວດກາແລ້ວ ຕ້ອງການປັບປຸງແກ້ໄຂ ສົມມຸດວ່າ ບໍ່ແມ່ນເດີ ໜຶ່ງອັນເປັນສອງອັນເນາະ ໃສ່ຜິດ ກໍແກ້ໄຂແລ້ວກໍບັນທຶກໃໝ່ນີ້ເນາະ. ຫຼັງຈາກບັນທຶກກວດກາຄົບຖ້ວນແລ້ວເນາະ ສິ່ງທີ່ຕໍ່ໄປເວລາຊິເຊື່ອມຕໍ່ກັບລະບົບ e-Tax ກໍຄືຕ້ອງກົດປຸ່ມນີ້ ນີ້ເນາະ ປຸ່ມສີຂຽວນີ້ ປຸ່ມອະນຸມັດ ຖືກຕ້ອງນີ້ເດີ ປຶບ ກົດອະນຸມັດ. ຄັນກົດອະນຸມັດແລ້ວຈະແກ້ໄຂບໍ່ໄດ້ເນາະ ໝາຍຄວາມວ່າຕ້ອງຖືກສົ່ງໄປເລີຍ. ຫຼືຖ້າສົມມຸດວ່າ ໂອ້ ຍັງມີລາຍການຕ້ອງເພີ່ມລາຍການສິນຄ້າອີກ ກໍເພີ່ມຢູ່ລຸ່ມນີ້ເນາະ ປຸ່ມເພີ່ມແຖວ ເປັນສິນຄ້າ A ເນາະ ເປັນສິນຄ້າ A ທົດລອງເພີ່ມມາອີກ A ນີ້ແມ່ນເອົາຈັກອັນ ໜຶ່ງ ຈັກຕື່ມອີກ 100,000 ເນາະ 100,000 ເດ້ ກໍລວມເປັນຕົວນີ້. ສະນັ້ນ ອມພ ກໍຈະເພີ່ມເຂົ້າມາຕາມລຳດັບເນາະ. ເອົາ ທຳການບັນທຶກອີກລອບໜຶ່ງນະ ສິນຄ້າ A ນີ້ ໃນທີ່ນີ້ເນາະ ຖ້າເປັນວ່າເປັນລະບົບເນາະ ທີ່ວ່າເຊື່ອມຕໍ່ກັບບັນຊີນະ ມັນຈະຂຶ້ນໃຫ້ເຮົາໃສ່ລາຍການສິນຄ້າ, ແຕ່ຖ້າເຮົາບໍ່ມີລາຍການເນາະ ເຮົາກໍຈຳເປັນຕ້ອງໄດ້ເພີ່ມລາຍຮັບເນາະ ທີ່ກ່ຽວຂ້ອງເຂົ້າເນາະ ທີ່ກ່ຽວຂ້ອງເຂົ້າ ແມ່ນລາຍຮັບຕົວໃດ? ສົມມຸດວ່າເປັນ 707 ເນາະ. ອັນນີ້ຖ້າຕ້ອງເຊື່ອມກັບບັນຊີເດີ, ຖ້າວ່າບໍ່ໄດ້ເຊື່ອມກັບບັນຊີກໍຈະບໍ່ມີການກູ້ລາຄາ ລາຍການຝັງໃສ່. ທຳການບັນທຶກອີກຮອບໜຶ່ງເນາະ. ເດ້ ກໍຖືວ່າສຳເລັດ ແກ້ໄຂຮຽບຮ້ອຍແລ້ວ. ບັດນີ້ຊິເຊື່ອມຕໍ່ໄດ້ບັດນີ້ເນາະ, ຊິເຊື່ອມຕໍ່ກັບລະບົບ e-Tax ນີ້ ກົດປຸ່ມນີ້ເນາະ, ກົດປຸ່ມອະນຸມັດ. ຫຼັງຈາກອະນຸມັດແລ້ວນີ້ ມັນຈະຂຶ້ນ pop up ຖາມຄືເກົ່າເນາະ, ກົດເລີຍເນາະ. ເດ້ ມັນຈະມີ pop up ມາເຕືອນຂ້າງໆນີ້ ນີ້ ສົ່ງຂໍ້ມູນຫາ Tax List ສຳເລັດ. ຄັນແບບນີ້ຖືວ່າມັນຈະຂຶ້ນລະບົບສຳເລັດ. ດຽວແລ້ວມາເບິ່ງລາຍການເນາະ ຢູ່ກ່ອງບັນທຶກນີ້ເນາະ, ໂຕປະຫວັດ ມັນຈະມີເລກທີ e-Tax ນະ ຕິດມາໃຫ້ນີ້ ຈະເປັນເລກທີໂຕນີ້. ເຊິ່ງເລກທີໂຕນີ້ແມ່ນທາງກະຊວງການເງິນເນາະ ເພິ່ນຈະເປັນຄົນຄຸ້ມຄອງ, ເຊິ່ງເລກທີໂຕນີ້ເພິ່ນຈະສົ່ງກັບມາໃຫ້ເມື່ອມີການເຊື່ອມຕໍ່ສຳເລັດ. ອັນນີ້ແມ່ນເລກທີຂອງໃບເກັບເງິນເຮົາປົກກະຕິເນາະ, ແຕ່ອັນນີ້ເປັນເລກທີຂອງກະຊວງ. ສະນັ້ນແລ້ວເຮົາກໍມາປິ່ນເນາະ, ມາປິ່ນລາຍການນີ້ ຈະມີໃບທີໜຶ່ງເນາະ, ມີໃບທີສອງ ແລ້ວກໍມີໃບທີສາມ ຕາມປະເພດເນາະ, ຕາມປະເພດຂອງລາຍການ ຂຶ້ນມາວ່າຈະມີຕົວໃດແດ່. ມັນກໍຈະໂຫຼດອອກມາໃຫ້ເນາະ ສາມຮູບແບບ. ອັນນີ້ກໍຖືເປັນຈຸດໜຶ່ງທີ່ຈະເຮັດໃຫ້ເຮົາກວດກາ. ຊັ້ນມາເບິ່ງວ່າເວລາເຮົາສົ່ງໃຫ້ລູກຄ້າ ເຮົາຊິສົ່ງໃບໃດແດ່ເນາະ, ເພາະເນື່ອງຈາກວ່າໃນລະບົບຂອງອັນໃບເກັບເງິນມັນຈະມີສາມຮູບແບບ ຄືກັບປຶ້ມ ເປັນປຶ້ມເນາະ, ຕົວເປັນປຶ້ມເປັນເຫຼັ້ມມັນກໍຈະມີສາມແບບ. ອັນທີໜຶ່ງນີ້ເນາະ ໃບທີໜຶ່ງນີ້ສຳລັບຜູ້ຊື້ເດີ, ສຳລັບຜູ້ຊື້. ສ່ວນວ່າໃບທີສອງ ອັນນີ້ຮັກໄວ້ກ່ອນ, ສະນັ້ນໃບນີ້ບໍ່ຕ້ອງປິ່ນເນາະ, ເຮົາຈະປິ່ນໃບທີໜຶ່ງນີ້ໃຫ້ລູກຄ້າ ແລ້ວກໍປິ່ນໃບທີສາມນີ້ໃຫ້ລູກຄ້າຄືກັນ. ຫຼັງຈາກເຊັນກຳກັບແລ້ວກໍສົ່ງມາໃຫ້ຝ່າຍບັນຊີເນາະ, ລົງບັນຊີ, ໝາຍຄວາມລູກຄ້າຈະເອົາໃບທີໜຶ່ງນີ້, ສ່ວນໃບທີສາມນີ້ແມ່ນເກັບມາໃຫ້ບັນຊີເຮົາເນາະ. ສ່ວນໃບທີສອງນີ້ບໍ່ຈຳເປັນຕ້ອງປິ່ນເນາະ, ໃບນີ້ນີ້ປະໄວ້ໃນຫົວຂວັນ ຫຼືວ່າປະໄວ້ລະບົບໄປເລີຍເນາະ. ອັນນີ້ກໍຖືວ່າເປັນການອອກໃບເກັບເງິນ. ຫຼັງຈາກນັ້ນເນາະ ສົມມຸດວ່າບັດນີ້ ຫຼັງຈາກອອກໄປແລ້ວນີ້ ລະບົບມັນຈະລັອກບໍ່ໃຫ້ແກ້ໄຂເດ້, ເພາະຕາມແນວທາງມັນຄືວ່າແກ້ບໍ່ໄດ້ແລ້ວ. ບັດນີ້ສົມມຸດວ່າເກີດລູກຄ້າຢາກປັບປຸງ ຫຼື ຍົກເລີກເນາະ, ເຮົາບໍ່ສາມາດຈະກົດ cancel ໄດ້ແລ້ວເດ້ເນາະ ຕອນນີ້ເນາະ. ເຮົາກໍຕ້ອງມາສ້າງໃບຫຼຸດໜີ້ເນາະ, ໃບຫຼຸດໜີ້ຈະຢູ່ລຸ່ມນີ້ ຢູ່ກ້ອງໃກ້ໆກັບໃບຮັບເງິນນີ້. ສົມມຸດວ່າຍົກເລີກເນາະ, ກົດປຸ່ມຍົກເລີກ, ເພິ່ນກໍຈະຖາມຫາປະຫວັດ. ອໍ ຍ້ອນເຫດຜົນຍົກເລີກຍ້ອນຫຍັງ? ລູກຄ້າຍົກເລີກເນາະ, ລູກຄ້າຍົກເລີກ. ກະຫຼັງຈາກໃຫ້ເຫດຜົນແລ້ວກໍກົດປຸ່ມອອກໃບຫຼຸດໜີ້, ຖືວ່າໃບຫຼຸດໜີ້ສຳເລັດເດ້ເນາະ. ຄັນໃບຫຼຸດໜີ້ສຳເລັດແລ້ວ ມັນຈະຂຶ້ນປະຫວັດອີກນີ້, ໃນປະຫວັດນີ້ຈະມີ credit note number ຕົວນີ້. ອັນນີ້ແມ່ນເປັນເລກທີຂອງກະຊວງເພິ່ນສົ່ງກັບມາໃຫ້ຂອງລະບົບຂອງເພິ່ນ, ຖືວ່າເປັນການຍົກເລີກທີ່ຖືກຕ້ອງ. ແຕ່ວ່າການຍົກເລີກນີ້ ຄັນກາຍວັນທີ 20 ແລ້ວ ປຸ່ມຍົກເລີກນີ້ເນາະ ຫຼືໃບຫຼຸດໜີ້ນີ້ຈະບໍ່ຂຶ້ນໃຫ້ແລ້ວໄດ໋ເນາະ, ມັນຈະເປັນຮູບແບບນີ້ເລີຍ, ໝາຍຄວາມວ່າເຮັດໄດ້ແຕ່ຄັ້ງດຽວ. ສະນັ້ນເຮົາສາມາດປິ່ນເນາະ, ນີ້ ປິ່ນຕົວນີ້ ພິມໃບຫຼຸດໜີ້ຕົວນີ້ນີ້ ອອກມາເພື່ອຂັດຕິດກັບເອກະສານ ເພື່ອຢັ້ງຢືນການຍົກເລີກ. ແຕ່ແນ່ນອນນະເນາະ ໃນທາງລະບຽບຫຼັກການນະ ການແຈ້ງຍົກເລີກແບບປາກເປົ່າອາດຈະບໍ່ເປັນຫຼັກຖານທີ່ດີ. ສະນັ້ນຄວນແນະນຳໃຫ້ມີການຢັ້ງຢືນເນາະ, ເຮັດໃບແຈ້ງສະເໜີຂໍຍົກເລີກຄັກແນ່, ຫຼັງຈາກນັ້ນຈຶ່ງກົດປຸ່ມຍົກເລີກຕົວນີ້ມາຂັດຕິດເອກະສານ ຈະເປັນສິ່ງທີ່ດີກວ່າເນາະ, ເພື່ອເວລາເຮົາໄລ່ລຽງ ຫຼື ແກ້ໄຂບັນຫາໃນທ້າຍປີບໍ ຈຶ່ງຊິບໍ່ປະສົບບັນຫາເນາະ ຄວາມຫຍຸ້ງຍາກ. ອັນນີ້ກໍເປັນຫຼັກການ ຫຼື ເຕັກນິກສຳລັບການອອກໃບເກັບເງິນເນາະ, ສຳລັບໃບເກັບເງິນທີ່ມີການເຊື່ອມຕໍ່ກັບລະບົບບັນຊີ. ແຕ່ຖ້າວ່າເຮົາບໍ່ໄດ້ເຊື່ອມຕໍ່ກັບລະບົບບັນຊີ ມັນກໍຈະບໍ່ຕ້ອງຖາມເນາະ ເລື່ອງເລກບັນຊີໂນ່ນນັ້ນນີ້ ກໍສາມາດອອກໄປໄດ້ເລີຍເນາະ.